ສະບາຍດີ ສະບາຍດີ ສະບາຍດີທາງຜູ້ສາວໂສດເນາະ. ກ່ອນອື່ນກໍຢາກໃຫ້ທາງນ້ອງແນະນຳຊື່ນ້ອງລະ. ຊື່ພອນ. ຊື່ນ້ອງພອນ. ໂດຍ. ອາຍຸ 24 ປີ. ອາຍຸ 24 ປີ. ໂດຍ. 24 ປີ ເຄີຍມີຄອບຄົວບໍ່ນ້ອງລະ? ແມ່ນ ເຄີຍມີຄອບຄົວ. ມີລູກນຳກັນບໍ່? ມີລູກນຳກັນ. ຈັກຄົນ? ສອງຄົນ. ສອງຄົນເນາະ. ໂດຍ. ເລີກລາກັນດົນແລ້ວ? ປີທີສອງ. ອັນນີ້ປີທີສອງ. ໂດຍ. ໂອ້ ແມ່ລ້ຽງດ່ຽວ. ໂດຍ. ລ້ຽງລູກມາສອງຄົນເນາະ. ຄືລູກແຕ່ລະຄົນນີ້ໄດ້ອາຍຸໄດ້ຈັກປີແລ້ວ? ຜູ້ທີສອງ 9 ປີນີ້ ແຕ່ຜູ້ທີໜຶ່ງ 9 ປີນີ້ ແຕ່ວ່າຜູ້ທີສອງນະ 2 ປີປາຍ. ຍິງຊາຍນ້ອງລະ? ໂດຍ ຜູ້ຍິງກັບຜູ້ຊາຍ. ໂອ້ ຖືວ່າໂອເຄເດ້ເນາະ. ໂດຍ. ຄືເປັນໂສດກະ 2 ປີແລ້ວແມ່ນບໍ່? ແມ່ນ. ຕັ້ງແຕ່ເລີກລາກັບສາມີນີ້ ນ້ອງບໍ່ໄດ້ເປີດໃຈຄຸຍກັບໃຜວ່າຊະ? ເຄີຍເປີດເທື່ອໜຶ່ງ. ກໍເຄີຍເປີດໃຈໂອ້ລົມຢູ່ເນາະ. ໂດຍ. ເປັນແນວໃດ ມັນບໍ່ໂອເຄບໍ່ ຫຼືແນວໃດ? ຕອນນັ້ນເຮົາພັດຍັງເຮັດງານ ເຮົາເຂົ້າເຮັດງານ ແລ້ວເຮົາບໍ່ມີເວລາລົມນຳເພິ່ນຫັ້ນນະ ເພິ່ນກໍ ເຮົາກໍ ເພິ່ນກໍແບບ ບໍ່ເປັນຫຍັງ ບໍ່ມີເວລາລົມກັນ ເພິ່ນກໍໃຫ້ໂອກາດເຮົານະ ແລ້ວເພິ່ນກໍ ໂດຍ ຊ່ອຍເຫຼືອເຮົາ ເຄີຍລົມກັນກໍດົນເຕີບ ແລ້ວກໍເພິ່ນກໍຊ່ອຍເຫຼືອເຮົາ ເພິ່ນຊັບພອດເຮົາເນາະ ເພິ່ນກໍຊື້ລົດໃຫ້ຄັນໜຶ່ງ. ເອົາ ໄດ້ລົດນຳເພິ່ນ ແລ້ວເຮົາກໍເຂົ້າເຮັດງານ ທ່ຽວເຮັດງານຫັ້ນເນາະ ແລ້ວກໍບໍ່ໄດ້ມີເວລາລົມນຳເພິ່ນບາດນີ້. ໂດຍ ໂດຍ. ເຮົາກໍບອກເພິ່ນວ່າ ອ້າຍເອີຍ ຄັນເຮົາບໍ່ມີເວລາລົມນຳເດີ ເພື່ອເຮົາເລີກງານມາເນາະ ມັນກໍ 5 ໂມງ 6 ໂມງພຸ້ນມາກໍ ໂດຍ. ເພິ່ນກໍວ່າບໍ່ເປັນຫຍັງ. ແລ້ວເພິ່ນກໍຫ່າງຫາຍກັນ ຄ່ອຍຫ່າງຫາຍກັນໄປເລື້ອຍໆນະ ເພິ່ນກໍບໍ່ໄດ້ວ່າຫຍັງ ແລ້ວເພິ່ນກໍບອກວ່າ ຂໍໃຫ້ເຈົ້າໂຊກດີເດີ ຈັ່ງຊີ້ນະ ເພິ່ນກໍ ໂດຍ ເປັນຄົນນິໄສດີເນາະ ກັບຜູ້ໃຫຍ່. ໂດຍ. ແຕ່ປັດຈຸບັນນີ້ບໍ່ໄດ້ລົມນຳໃຜບໍ່? ແມ່ນ ປັດຈຸບັນນີ້ກໍບໍ່ໄດ້ລົມນຳໃຜເລີຍ ແຕ່ຂ້າແບບບໍ່ໄດ້ລົມນຳເພິ່ນ ແລ້ວກໍບໍ່ໄດ້ລົມນຳໃຜເລີຍ. ໂດຍ. ກໍຖືວ່າໂສດ 100% ເນາະ. ແມ່ນ. ຄືມື້ນີ້ກໍອອກມາເປີດໃຈອີກຮອບໜຶ່ງເນາະນ້ອງລະ. ໂດຍ. ຄືພ້ອມສ້າງຄອບຄົວເລີຍບໍ່? ຖາມວ່າພ້ອມກະພ້ອມຢູ່ຕອນນີ້. ພ້ອມເນາະ ມີຄວາມພ້ອມຢູ່ເນາະ. ແມ່ນ. ເພາະວ່າເຮົາກະໂສດມາກະ 2 ປີເນາະ ລ້ຽງລູກຜູ້ດຽວມັນກະຄຶດຫຼາຍ ເນາະ. ໂດຍ. ຄ່າໃຊ້ຈ່າຍມັນກະຄ່ອນຂ້າງວ່າຫຼາຍເນາະ. ແມ່ນ. ໂດຍ. ຄືໃນການທີ່ວ່າພ້ອມສ້າງຄອບຄົວນີ້ ນ້ອງຕ້ອງແບບ ຕ້ອງຄຸຍກັນດົນບໍ່ນ້ອງລະ? ກະອີງຕາມເຮົາຄຸຍກັນກັບເພິ່ນຫັ້ນແຫຼະ ຖ້າອີງຕາມກັບຄົນພໍໃຈກັນແລະກັນແຫຼະເນາະ. ໂດຍ. ກໍຄືລະບຸໃຫ້ບໍ່ໄດ້ເນາະ. ແມ່ນ. ວ່າເທົ່ານັ້ນເດືອນ ຕ້ອງລົມກັນຊີ້ນະ. ຄັນຄືເປັນເຮົານະ ຄືຕາມເຮົາກໍຄືຕ້ອງລົມກັນຫັ້ນນະ ຄັນຄືວ່າ ໂດຍ ໂອ້ຍ ຊິເອົາໂລດ ພັດຢ້ານເພິ່ນ ເອົ້າ ຍັງບໍ່ໄດ້ລົມກັນຊ້ຳ ເພິ່ນວ່າ. ມາບັດສົມມຸດວ່າຊິເອົາ ຊິເບິ່ງ ຊິຄົບຊະຜູ້ນີ້ ຊິເອົາມື້ອື່ນມື້ຮືນີ້ມາເບິ່ງ ພັດບໍ່ຖືກໃຈກໍມີເດ້. ແລ້ວບາງເທື່ອກໍແບບຢາກໃຫ້ເພິ່ນມາເບິ່ງກ່ອນຫັ້ນນະ ໂດຍ ເປັນແນວໃດຖານະຄອບຄົວ ແລ້ວກໍມາເບິ່ງໂຕຂອງນ້ອງພ້ອມຫັ້ນນະ. ໂດຍ. ກໍຖືວ່າອັນນີ້ກໍຄືເຫດຜົນເນາະ. ແມ່ນ. ກໍແມ່ນຄວາມນ້ອງເນາະ ທຸກຢ່າງຕ້ອງເບິ່ງຄວາມເປັນຈິງເນາະ. ແມ່ນ. ແລະຄືທາງນ້ອງນີ້ອາຍຸ 24 ປີ ແລະຄົນທີ່ຊິເຂົ້າມາລົມນຳນ້ອງນີ້ຕ້ອງຈຳກັດອາຍຸເພິ່ນບໍ່? 50-60 ນີ້ແຫຼະ ໄດ້ຢູ່. 50-60 ບໍ່ນ້ອງລະ? ໂດຍ. ອາຍຸສ່ຳນີ້ນີ້ນ້ອງເອົາເຮັດສາມີໄດ້ບໍ່? ໄດ້ ເພາະວ່າຜູ້ໃຫຍ່ເພິ່ນ ຄັນວ່າເຮົາລົມກັບຜູ້ໃຫຍ່ກໍຊິສະບາຍໃຈແນວໜຶ່ງ. ໂດຍ. ເປັນແນວໃດ? ສະບາຍໃຈແລ້ວແຫຼະ ສຳລັບນິໄສເຮົາ. ເພິ່ນບໍ່ຈຸກຈິກຈູ້ຈີ້ບໍ່? ແມ່ນ ທີ່ລົມຜ່ານມາ ຄືທີ່ລົມຜ່ານມາ ຄືທີ່ລົມແບບຕອນເປີດໃຈນະ. ໂດຍ. ກໍຄືມັກລຸ້ນໃຫຍ່ເນາະ. ໂດຍ. 50-60 ເອົາເຮັດສາມີໄດ້. ໂດຍ. ຄືແບບໜ້າຕາຫຸ່ນຮອຍອີ່ຫຍັງຂອງເພິ່ນ ນ້ອງຕ້ອງຈຳກັດບໍ່ຊະ? ຖາມວ່າມັກ ເຮົາມັກຄົນໂຕໃຫຍ່ໂຕສູງ. ມັກໂຕໃຫຍ່ໂຕສູງ. ໂດຍ. ຄັນວ່າຊິເວົ້າວ່າແນວໃດກໍໄດ້ ພັດມັນເປັນໄປບໍ່ໄດ້ເນາະ ມັນບໍ່ແມ່ນແລ້ວນັ້ນນະ. ແມ່ນຄວາມນ້ອງວ່າ. ໂດຍ. ເນາະ. ໂດຍ. ໜ້າຕາເດ້ຊະນ້ອງລະ ໜ້າຕາເພິ່ນຕ້ອງເອົາຄົນຫຼໍ່ບໍ່? ເຮົາວ່າບໍ່ຈຳເປັນນະ ນິໄສດີບໍ່ໄດ້ບໍ່? ຄືໜ້າຕານີ້ບໍ່ກ່ຽວເນາະ. ໂດຍ. ຫຼັກໆກໍຄືນິໄສມາກ່ອນ. ໂດຍ. ນິໄສດີ ເປັນຜູ້ໃຫຍ່ກໍຖືວ່າໂອ້ລົມກັບນ້ອງໄດ້. ໂດຍ. ໂອ້ ແລະແບບຜູ້ຊາຍແບບໃດຊະທີ່ວ່ານ້ອງນີ້ບໍ່ມັກເລີຍນີ້ ມີຢູ່ບໍ່? ຈູ້ຈີ້ຈຸກຈິກ. ຈູ້ຈີ້ຈຸກຈິກນີ້ຄືບໍ່ມັກ. ແມ່ນ ແບບໜຶ່ງແລ້ວບໍ່ເຂົ້າໃຈ ແບບໜຶ່ງຈູ້ຈີ້ຈຸກຈິກ. ໂດຍ. ແລ້ວແບບວ່າກິນເຫຼົ້າກິນເບຍສູບຢານີ້ໄດ້ຊະນ້ອງລະ? ສູບຢາສູບໄດ້ ກິນເຫຼົ້າກິນເບຍກໍເນາະ ມັນກໍ ຄັນວ່າອອກງານກໍຄືຊິວ່າບໍ່ມັກ ມັນກໍເປັນໄປບໍ່ໄດ້ ອອກງານມັນກໍຕ້ອງມີກິນທຳມະດານະ ແບບສັງສັນອີ່ຫຍັງປະມານນີ້ນະ ກໍໄດ້ຢູ່ ກິນຄູ່ມື້ກໍຍອມຄືກັນ. ໂດຍ ຖ້າວ່າກິນທຸກມື້ນີ້ກໍຄືບໍ່ຜ່ານແລ້ວເນາະ. ໂດຍ ມັນຊິເວົ້າບໍ່ໄດ້ນະ ກໍຊິວ່າ. ໂດຍ ເປັນຄວາມນ້ອງວ່າເນາະ. ໂດຍ ຕົງໆໄປເລີຍເນາະນ້ອງລະ. ແມ່ນ ຄືແບບວ່ານ້ອງນີ້ເນາະ ອອກມາເປີດໃຈນີ້ເນາະ ຄືແບບຕ້ອງຄິດໄວ້ຢູ່ບໍ່ນ້ອງລະ ແບບຄວາມພ້ອມສ້າງຄອບຄົວນີ້ນະ ເຕັມຮ້ອຍບໍ່ ແລ້ວກະຊິໄປຢູ່ນຳເພິ່ນໄດ້ບໍ່ ແບບນີ້ຫັ້ນນະ? ເລື່ອງໄປຢູ່ນຳເພິ່ນ ສຳລັບເຮົານະ ເຮົາວ່າ ເຮົາບັດຄົນຢູ່ພີ້ເນາະ ໂດຍ ເຮົາບັດເຄີຍແບບ ສົມມຸດວ່າຄືຄ້າຂາຍບໍ່ ຄືໄປເຮັດໄປຫາບໍ່ ເຮົາບັດຖະໜັດຢູ່ບ້ານເຮົາຫັ້ນນະ. ຄັນຄືໄປພຸ້ນກໍຄືມີແຕ່ເຮັດງານ ບັດບໍ່ເຄີຍໄດ້ລູກໄດ້ຜົວຢູ່ພຸ້ນນະ ບໍ່ໝັ້ນໃຈ. ອັນນີ້ໃຫ້ຄຳຕອບບໍ່ໄດ້ ຕ້ອງໄດ້ລົມ ໂດຍ ຕ້ອງໄດ້ແບບໄດ້ເວົ້າກັນກັບເພິ່ນກ່ອນຫັ້ນນະ ຄັນເປັນໄປໄດ້ກໍ ຄັນວ່າໄດ້ເປັນລູກເປັນຜົວກໍຄືຕ້ອງເວົ້າກັບລູກກັບຜົວກ່ອນຫັ້ນນະ. ໂດຍ ເພິ່ນຕ້ອງໃຫ້ຄວາມແບບໝັ້ນຄົງກັບເຮົາກ່ອນຫັ້ນນະ ຄົນພີ້. ຖ້າມີຄວາມໝັ້ນຄົງນີ້ກໍຖືວ່າໄປໄດ້ແມ່ນບໍ່? ແມ່ນ ເຮົາກໍໄປມາໄດ້ ໂດຍ ສົມມຸດວ່າມາກໍຄືແບບ ຄືໝັ້ນຄົງ ກໍຄືແບບເພິ່ນສ້າງຫຼັກຖານໃຫ້ເຮົາທັງພີ້ ແລ້ວກໍ ໂດຍ ໄປພຸ້ນກໍມີບ່ອນຢູ່ ມາພີ້ກໍມີບ່ອນຢູ່ ຂ້ອຍພັດມັກແບບນີ້. ແມ່ນຄວາມນ້ອງວ່າເນາະ. ຄັນສົມມຸດວ່າໄດ້ເຮັດລູກເຮັດຜົວ ໄປໄດ້ ເລື່ອງໄປມັນໄປໄດ້. ໂດຍ ແລ້ວປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຫຍັງຊັ້ນນີ້? ຂ້ອຍແຕ່ເກົ່າຂ້ອຍເຮັດວຽກຢູ່ໂຮງງານນ້ຳຕານ ດຽວນີ້ຂ້ອຍອອກແລ້ວ ຂ້ອຍແລ່ນບັດ ຂ້ອຍຊິໄປເຮັດງານຢູ່ໄທເດ້. ໂອ້ ຊິໄປໄທ. ໂດຍ. ໂອ້ ແລ່ນບັດອີ່ຫຍັງຮຽບຮ້ອຍແລ້ວ? ແມ່ນ ແຕ່ວ່າຖ້າບັດອອກ. ອີກດົນບໍ່ບັດອອກນີ້? ຄັນວ່າບັດ 3000 ນີ້ມັນຈະ 2 ເດືອນ ປະມານ 2 ເດືອນພຸ້ນແຫຼະ. ຊິໄປໄທ. ໂດຍ ຂ້ອຍແລ່ນເດືອນນີ້. ໂອ້ຍ ຊິໄປໄທແລ້ວບັດນີ້. ຄິດວ່າໄປເຮັດງານຫຍັງນີ້? ງານ ຄັນວ່າແບບງານບ້ານກະໄດ້ແບບຊີ້ນະ ງານຮ້ານອາຫານກະໄດ້ແບບຊີ້ນະ. ຂ້ອຍບໍ່ໄດ້ຕີງານ ຂໍແຕ່ວ່າແບບມີງານຂ້ອຍກະເຮັດໄດ້. ໂອ້ ໂດຍ ຄືເວົ້າງ່າຍໆ ຕອນນີ້ຍັງບໍ່ທັນມີງານແມ່ນບໍ່? ແມ່ນ ແລ້ວກະບັດຍັງບໍ່ອອກ ງານກະທັນໄດ້. ຖ້າໄປນີ້ໄປກັບໝູ່ບໍ່ ຫຼືໄປຄົນດຽວເລີຍນີ້? ສຳລັບເຮົາ ເຮົາວ່າເຮົາໄປຄົນດຽວກໍໄດ້ ໄປກັບໝູ່ກໍໄດ້ ແບບບໍ່ທັນໝູ່ກໍໄປຄົນດຽວໄດ້ແບບຊີ້ນະ ແຕ່ວ່າແບບມີໝູ່ກໍໄປກັບໝູ່ໄດ້. ໂດຍ ໂດຍ ໄປຫາເງິນນີ້ ມີແນວຢາກໄດ້ບໍ່ນີ້? ຂ້ອຍຢາກໄດ້ດິນ. ຢາກໄດ້ດິນ. ໂດຍ. ມາສ້າງເຮືອນນີ້? ແມ່ນ ໄດ້ດິນມາສ້າງເຮືອນ ຢາກແບບ ອະນາຄົດລະຢາກຢູ່ກັບລູກ ຢາກແຍກອອກຈາກຄອບຄົວ ແບບພໍ່ແມ່ເພິ່ນກໍແບບວ່າ ມີໄປແລ້ວຫັ້ນນະ ເຮົາກໍຢາກມີເປັນຂອງເຮົາຫັ້ນນະ. ອັນນີ້ເຂົາເອີ້ນ ແບບເມືອງລາວເຂົາເອີ້ນມູນເນາະ ມູນເຮືອນມັງຈັ່ງຊີ້ນະ ແລ້ວເຮົາກໍຢາກມີເປັນຂອງຕົວເອງ. ຢາກມີເຮືອນເປັນຂອງຕົວເອງ. ໂດຍ. ໂອ້ ແຕ່ວ່າຖ້າວ່ານ້ອງມີສາມີກໍຄືອອກເຮືອນອອກຊານໄດ້ເນາະ. ໂດຍ. ປ້າເດີ ຖືວ່າຄວາມຝັນຍິ່ງໃຫຍ່ແຮງ. ແມ່ນ. ແບບນີ້ຕ້ອງຫາຄົນມາຫາຊ່ອຍນ້ອງລະ ຈັ່ງຊິໄດ້ໄວ. ເນາະ. ຫາຄົນດຽວມັນນານໄດ້ເດ້ນີ້. ນັ້ນກໍຊິວ່າຢູ່ ເພາະວ່າລູກກໍຍັງນ້ອຍເນາະ. ເອົາ ຖ້ານ້ອງໄປໄທເດ້ສະ ໃຜຊິເອົາລູກໃຫ້ນີ້? ເຮົາກໍໄວ້ນຳແມ່ພີ້ແຫຼະ. ໃຫ້ທາງແມ່ເບິ່ງໃຫ້. ໂດຍ. ຄັນບໍ່ຫາຕອນນີ້ ຈັກຊິຫາຕອນໃດ 24 ແລ້ວກໍ 25 ອີກ 26 ອີກ ໄປເລື້ອຍ ໆ ເນາະ. ໂດຍ. ແມ່ນຄວາມນ້ອງວ່າ. ຢູ່ເມືອງລາວເຮົາບໍ່ໄດ້ເຖົ້າແຕ່ອາຍຸໄດ໋ ໜ້າກໍເຖົ້າໂຕ ຮ່າງກາຍກໍລ່ອຍລ້າໄດ໋. ໂດຍ ຕົງກວ່ານີ້ກໍບໍ່ມີອີກແລ້ວເນາະ ສະເໝີຍ. ໂດຍ ຄືທາງນ້ອງນີ້ເຄີຍໄປໄທຢູ່ບໍ່? ເຄີຍໄປ ຕອນນັ້ນມັນບໍ່ໄດ້ເຄັ່ງຄັດເລື່ອງບັດ ຂ້ອຍລະລັກໄປຕອນນັ້ນ. ເຄີຍໄປຢູ່ເນາະ. ໂດຍ. ໄປຢູ່ດົນບໍ່ນ້ອງລະຕອນນັ້ນນະ? ຢູ່ໄດ້ປີ ແລ້ວກໍໄປໃໝ່ ແບບກັບໄປກັບມາຊ່ວງນັ້ນຫັ້ນນະ. ແຕ່ໄປມາໆເນາະ. ໂດຍ. ແຕ່ກໍຄືເຄີຍໄປແລ້ວ. ໂດຍ. ອັນນີ້ຄືຈະໄປອີກແມ່ນບໍ່? ແມ່ນ ຖ້າບັດອອກ. ໂດຍ ຄືເວົ້າເຖິງເລື່ອງໜຸ່ມໆເນາະນ້ອງຫຼ້າເນາະ. ໂດຍ. ຄືແບບວ່າ ຄັນວ່າເພິ່ນເຫັນຄລິບນີ້ເພິ່ນມັກຮັກນີ້ນະ ຢາກມາເບິ່ງຕົວຈິງກ່ອນນີ້ຊິໄດ້ຢູ່ບໍ່ນີ້? ໄດ້ ມາໄດ້. ກໍຄືມາເບິ່ງໄດ້ເນາະ. ໂດຍ. ອໍ ໂດຍ ແບບຄືໃນກໍລະນີທີ່ວ່ານ້ອງລົງໄປໄທ ແບບເພິ່ນຢາກມາຫາຢູ່ບ່ອນເຮັດງານແບບນີ້ເດຊະ? ອັນນີ້ ຍັງບໍ່ທັນໄດ້ເຫັນຜູ້ຊິໄປຫານະ ຈັກຊິເວົ້າແນວໃດ ຄັນວ່າຊິເວົ້າວ່າໄດ້ໂລດ ກໍຈັກຊິວ່າແນວໃດຫັ້ນນະ. ເບິ່ງຄວາມເປັນຈິງກ່ອນເນາະ. ໂດຍ. ແລ້ວຄືນ້ອງອອກມາເປີດໃຈແບບນີ້ເນາະ ຄືທາງຕິດຕໍ່ອີ່ຫຍັງນີ້ ຄືນ້ອງມີຄົບເບິດບໍ່? ໂດຍ ມີລາຍ ມີເຟສ. ຄືແຈກໄດ້ເບິດເນາະ? ໄດ້. ໂດຍ ແສດງວ່າປັດຈຸບັນນີ້ນີ້ ຄືນ້ອງນີ້ອອກຈາກວຽກແລ້ວເນາະ? ໂດຍ ອອກຈາກວຽກ ເພາະວ່າເຮົາອອກມາແລ່ນບັດເມື່ອກີ້ນີ້ ເຮົາກໍອອກເລີຍ. ຄືເວລາໂອ້ລົມກັບຜູ້ບ່າວນີ້ມີຢູ່ແມ່ນບໍ່? ມີ. ນ້ອງສະດວກຄຸຍເວລາໃດຊະ? ຄືກາງເວັນນີ້ກະເນາະ ກະຊິເປັນວຽກແນວໜຶ່ງ ຄືຊັກຜ້າແບບຊີ້ເນາະ ຊັກຜ້າ ຫຼືວ່າເຮັດວຽກໃນກາງເວັນ ກໍຄືແບບເຮົາເຮັດຕະຫຼອດໄດ້ ມີວຽກຕະຫຼອດ ສ່ຳວ່າແບບເຮັດໄປເລື້ອຍໆ ໃນເຮືອນໃນຊານນີ້ນະ. ໂດຍ. ມັນກະລົມໄດ້ ສ່ຳລົມໂທລະສັບເນາະ. ລົມໄດ້ຢູ່ເນາະ. ໂດຍ. ແບບຄັນວ່າແບບເປັນຕອນ 6-7 ໂມງແບບນີ້ເດ ລົມໄດ້ບໍ່ຊ່ວງນີ້ນະ? ໂດຍ. ກໍໄດ້ຢູ່ເນາະ. ໂດຍ. ຄືເປີດໃຈນີ້ ບໍ່ມີບໍ່ຜູ້ບ່າວແຖວລາວແບບຊຸກເຊື່ອງໄວ້ທາງຫຼັງນີ້ ບໍ່ມີບໍ່? ບໍ່ໄດ້ ຂ້ອຍບໍ່ມີໃຜ. ຄັນຂ້ອຍມີ ຂ້ອຍຊິບໍ່ເປີດໃຈ ເພາະວ່າຄົນເຮົາມັນຕ້ອງອັນນີ້ເນາະ ມີຜູ້ບ່າວ ໂດຍ ມັນກໍຕ້ອງມີຫຶງມີຫວງມີຮ້າຍແມ່ນບໍ່? ມັນກໍຊິບໍ່ສະດວກ ຂ້ອຍນະບໍ່ມີໃຜ 100%. ໂດຍ ຄືໂສດສະໜິດເລີຍເນາະ. ໂດຍ. ຄືນ້ອງກໍເປັນຜູ້ຈົບຜູ້ງາມນ້ອງຫຼ້າ ເວລາແບບໄປຫັ້ນໄປນີ້ໄດ້ຊະ ບໍ່ມີແດ່ບໍ່ຜູ້ບ່າວເຂົ້າມາຈີບເຂົ້າມາແຊວນີ້? ມີ. ເປັນແນວໃດ? ເຮົາພັດບໍ່ມັກເດັກນ້ອຍຫັ້ນນະ ແບບລຸ້ນດຽວກັນບໍ່ ຫຼືວ່າແບບ 25 26 27 ແບບຊີ້ນະ. ເຮົາບໍ່ມັກ ມັນ ເຂົາເຈົ້າອາຍຸນ້ອຍ ເຮົາບໍ່ມັກ. ຄັນເຄີຍມີແຕ່ລົມກໍມີແຕ່ລົມແບບຜູ້ເຖົ້າບໍ່ຊີ້ນະ. ໂດຍ. ໂອ້ 25 26 ນີ້ຄືບໍ່ມັກແມ່ນບໍ່? ໂດຍ 30 ຂຶ້ນໄປຊີ້ນະ ເຄີຍລົມຢູ່ ແຕ່ວ່າບໍ່ໄດ້ເຖິງວ່າມັກ ຫຼືວ່າແບບນັ້ນ. ໂດຍ ໂດຍ. ໂອ້ ຈັ່ງພໍຈັ່ງວ່າຢາກໄດ້ຄົນມີອາຍຸ. ໂດຍ ເພາະວ່າເຮົາບັດຄິດແຕ່ເລື່ອງຫາເງິນຫາຫຍັງເນາະ ຄືປຽບທຽບແບບຢາກໄປເຮັດງອງເຮັດງານ ເຮົາບໍ່ຢາກມີແບບຜູ້ມາດຶງມາຈ້ອງ ເລີຍຢາກມີພາລະໄປຫຍັງປະມານນີ້ນະ. ໂດຍ ໂດຍ. ໂອ້ ແຕ່ກໍມີຢູ່ເນາະ ຜູ້ເຂົ້າມາຢາກຈີບຢາກໂອ້ລົມນີ້ເນາະ. ໂດຍ ຄັນຊິວ່າບໍ່ມີມັນກໍບໍ່ແມ່ນຫັ້ນນະ ເນາະ. ໂດຍ. ໂດຍ ຄືນ້ອງໄປເຮັດງານຢູ່ຫັ້ນນະ ຈັກເດືອນຈ້ະ? ເຮັດງານຢູ່ຫັ້ນ ຕັ້ງແຕ່ວິດຝົນຕົກເນາະ ຕັ້ງແຕ່ຕອນກ່ຽວເຂົ້າພຸ້ນແຫຼະ. ຈັກເດືອນ ມາຈົນຮອດເດືອນ 1 ນີ້ ແລ້ວກໍອອກເລີຍ ແລ້ວກໍແລ່ນບັດເລີຍ. ເປັນແບບ ໄດ້ເງິນຈຸບບັດ ເຮົາກໍແລ່ນບັດເລີຍຫັ້ນນະ. ເຮົາຄວ້າໂອກາດນີ້ໄວ້ ແບບມັນພັດຫຼາຍຢ່າງເນາະ ຊື້ໃຊ້ຈ່າຍຢູ່ເຮືອນຢູ່ຊານກໍ. ໂດຍ ໂດຍ ໂດຍ. ອັນເພິ່ນໃຫ້ເງິນເດືອນເທົ່າໃດນ້ອງຫຼ້າ? ເງິນເດືອນ 3 ລ້ານປາຍ. 3 ລ້ານປາຍ. ໂອ້ ເງິນອອກເປັນວິກເນາະ. ໂດຍ. ຄືແບບໃຊ້ຈ່າຍໃນເຮືອນໃນຊານນີ້ ເດືອນໜຶ່ງນີ້ເທົ່າໃດນ້ອງຫຼ້າ? ສຳລັບເຂົ້າກໍເດືອນໜຶ່ງສອງສອບແລ້ວ. ໂອ້ ຕ້ອງຫາເງິນຊື້ເຂົ້າອີກແມ່ນບໍ່? ແມ່ນ. ໂອ້ ເຂົ້ານີ້ເດືອນໜຶ່ງສອງສອບ. ໂດຍ. ສອບລະເທົ່າໃດນ້ອງຫຼ້າ? ສອບລະ 600,000 ຕອນນີ້ ເພາະວ່າມັນລົດລາຄາແລ້ວເດ້. ຄັນຍາມຝົນມັນຊິແພງກວ່າເບະ. ໂດຍ ຄືສອບລະ 600,000 ເນາະ. ໂດຍ. ໂອ້ ສະເພາະແຕ່ເຂົ້ານີ້ກໍລ້ານປາຍແລ້ວເນາະ. ໂດ